ບາດກ້າວສູ່ຄວາມໝັ້ນຄົງທາງການເງິນ, ໜັງສືບັນໄດເກົ້າຂັ້ນສູ່ຄວາມໝັ້ນຄົງທາງການເງິນ, ຂຽນໂດຍ ຊູຊີ ອອລແມນ ໃຫ້ແງ່ຄິດ ແລະ ຫຼັກການທີ່ສຳຄັນໃນການວາງແຜນການເງິນ ເພື່ອໃຫ້ສາມາດສ້າງພື້ນຖານຄວາມໝັ້ນຄົງໄລຍະຍາວ. ເກົ້າຂໍ້ຄິດທີ່ສຳຄັນຈາກໜັງສືດັ່ງກ່າວ. ໜຶ່ງ, ການສຳຫຼວດຖານະການເງິນ. ກ່ອນທີ່ຈະເລີ່ມວາງແຜນໃດໆ, ເຮົາຕ້ອງຮູ້ສະພາບການການເງິນຂອງຕົນເອງເສຍກ່ອນ, ທັງລາຍຮັບ, ລາຍຈ່າຍ, ໜີ້ສິນ ແລະ ຊັບສິນ. ສອງ, ການກຳນົດເປົ້າໝາຍການເງິນທີ່ຊັດເຈນ ທັງໄລຍະສັ້ນ ແລະ ໄລຍະຍາວ, ເຊັ່ນ ການອອມເງິນ, ການຊື້ເຮືອນ ຫຼື ການກຽມໄວ້ໃຊ້ຫຼັງຈາກອອກວຽກ. ສາມ, ການສ້າງແຜນລາຍຈ່າຍ ແລະ ການອອມເງິນທີ່ເໝາະສົມກັບເປົ້າໝາຍທີ່ຕັ້ງໄວ້. ສີ່, ການຄວບຄຸມໜີ້ສິນ. ຫຼຸດຜ່ອນ ແລະ ຄວບຄຸມໜີ້ສິນໃຫ້ຢູ່ໃນລະດັບທີ່ເໝາະສົມ. ຫ້າ, ການສ້າງເງິນແຮສຸກເສີນ. ມີເງິນອອມໄວ້ສຳລັບສະຖານະການສຸກເສີນທີ່ບໍ່ຄາດຄິດ. ຫົກ, ການລົງທຶນ. ເລີ່ມຈາກການລົງທຶນເພື່ອໃຫ້ເງິນເຕີບໂຕ. ເຈັດ, ການປ້ອງກັນຄວາມສ່ຽງ. ປ້ອງກັນຄວາມສ່ຽງຕັ້ງດ້ວຍການສ້າງປະກັນໄພ. ແປດ, ການສຶກສາຮ່ຳຮຽນ. ຮຽນຮູ້ຢ່າງຕໍ່ເນື່ອງກ່ຽວກັບການເງິນ ແລະ ການລົງທຶນ. ເກົ້າ, ການປັບປ່ຽນແຜນ. ທົບທວນ ແລະ ປັບປ່ຽນແຜນການເງິນເປັນປະຈຳ ເພື່ອໃຫ້ເໝາະສົມກັບສະຖານະການ ແລະ ເປົ້າໝາຍທີ່ປ່ຽນແປງໄປນຳ.